ໃນທີ່ສຸດມັນຮ້ານເຮົາກໍຮອດລາຄາ 4000 ແລ້ວເດີພີ່ນ້ອງເດີ. ເອົາ ພາວະນາຢູ່ຕັ້ງແຕ່ຕົ້ນປີ ໂອ້ຍ ມັນຊິຮອດ 4000 ແລ້ວເນາະ ຊິຮອດ 4000 ແລ້ວເນາະວ່າ ມື້ໃດຈັ່ງຊິຮອດເນາະວ່າ. ພະຍາຍາມຂັດລູກຄ້າຕະຫຼອດເນາະ ພະຍາຍາມຢາກໃຫ້ຫາມັນດີໆ ມັນງາມໆມາ ເຖົ້າແກ່ຊິໄດ້ເພີ່ມລາຄາເນາະ. ຖືວ່າມື້ນີ້ກໍສຳເລັດໄປແລ້ວເນາະ ຮອດໂລ 4000 ແລ້ວເນາະ. ມັນເຮົາໄດ້ເນາະ ມັນເຮົາງາມ ເຖົ້າແກ່ເພິ່ນກໍເພີ່ມລາຄາໃຫ້ ເພິ່ນໄປຂາຍເພິ່ນໄດ້ກຳໄລເນາະ ຄືເຮົາເຄີຍເວົ້າຫັ້ນແຫຼະ. ຄັນຍິ່ງມັນຂີ້ຫຼ້າຍເທົ່າໃດ ເຖົ້າແກ່ເພິ່ນໄປຂາຍເພິ່ນຫຼຸບ ເພິ່ນຫຼຸບເພິ່ນມາ ເພິ່ນກໍມາຊື້ລາຄາຕ່ຳນຳເຮົານະ. ໃຜແຫຼະເປັນຜູ້ຫຼຸບນະ? ຊາວສວນເຮົາເນາະ ຊາວສວນເຮົາຫຼຸບນະ ເພາະຊື້ຕ່ຳເຮົາກໍໄດ້ຊື້ຕ່ຳນຳລູກຄ້ານະ. ຄັນຊັ້ນແລ້ວກໍພະຍາຍາມຮັກສາມາດຕະຖານເດີພີ່ນ້ອງເອີຍ ເຂດເຮົາ ຮັກສາມາດຕະຖານມັນດີມັນງາມເນາະ ມັນແຫ້ງເນາະ. ບໍ່ແມ່ນໄດ້ຄືຄົນເວົ້າໃນຕິກຕອກຂ້ອຍເນາະ ວ່າປະຊົດຂ້ອຍວ່າ ຄັນວ່າຊັ້ນແລ້ວ ຄັນຮອດໂລ 10000 ໂລ 15000 ແລ້ວຂ້ອຍຊິເອົາໄປລ້າງນ້ຳແລ້ວຈັ່ງມາຕາກ ເພິ່ນວ່ານະ. ໄປລ້າງນ້ຳແລ້ວມາຜ່ານຈັ່ງມາຕາກ ເພິ່ນວ່າເນາະ. ແມ່ນເນາະ ເຮົາເວົ້າໄດ້ເນາະ ເວົ້າປະຊົດກໍປະຊົດໄປເນາະ. ແຕ່ວ່າເນາະ ສິ່ງທີ່ເຮົາເຮັດໄດ້ກໍຄືເຮົາໄດ້ລາຄາດີນີ້ແຫຼະ ຄັນເຮົາເຮັດດີນະ ມັນເປັນລາຄາເນາະ. ອີ່ສັງຄືຢ່າ ຄັນເຮົາເຮັດດີເຮັດງາມນະ ມັນເພີ່ມລາຄາຂຶ້ນນະ ອີ່ຫຍັງກໍຢ່າເນາະ ພີ່ນ້ອງເນາະ. ຄັນຊັ້ນແລ້ວກໍພະຍາຍາມເບິ່ງຫັ້ນແຫຼະເນາະ ຢາກໃຫ້ເຄື່ອງຜ່ານນີ້ແຫຼະ ຫຼັກໆນະ ແມ່ນຢາກໃຫ້ເຄື່ອງຜ່ານໃຫ້ມັນບາງລົງເນາະ. ເຂດໃດກໍຄືກັນເນາະ ບັນຫາຫຼັກໆກໍຄື ໜຶ່ງມາມັນຫົວນ້ອຍ ແລ້ວເຮັດໃຫ້ມັນຫົວນ້ອຍ ແລ້ວເວລາຜ່ານນະ ມັນບໍ່ຜ່ານນະນະ ມັນເປັນຫົວເປັນຫົວຢູ່ນະ ກໍເລີຍເຮັດໃຫ້ມັນບໍ່ແຫ້ງເນາະ. ຄັນຊັ້ນແລ້ວມີແຕ່ປັບເຄື່ອງຜ່ານໃໝ່ເນາະ ໃຫ້ມັນບາງເນາະ ມັນບາງແລ້ວມັນກໍ ເວລາຜ່ານມັນກໍຜ່ານໜາ ຜ່ານບາງຫັ້ນນະ ມັນຜ່ານບາງແລ້ວເຮັດໃຫ້ມັນແຫ້ງຫັ້ນນະ ເວລາຕາກເນາະ ແດດດີແບບນີ້ນະ. ເອົາ ຄັນຊັ້ນກໍຝາກໄວ້ເດີພີ່ນ້ອງເດີ ມື້ນີ້ກໍຮອດ 4000 ສົມໃຈແລ້ວເນາະ.